ໜັງນີ້ຄັກຢູ່ໃດ ວ່ານີ້ພໍລຸ້ນ. 3 ໂລ. ສະບາຍດີທຸກຄົນ ສະບາຍດີຕອນແລງນະ ຕອນນີ້ກໍປະມານ 2 ໂມງເຄິ່ງເນາະທຸກຄົນ. ເອົາ ຄືວ່າທີມງານນາຍພານກໍຍັງແຕ່ນາຍພານກັບຫົວໜ້າໃຫຍ່ ແລ້ວກໍບ່າວສັນຍານະ ສາມຄົນເນາະ. ສ່ວນທີມງານເຮົາກໍເມືອເບິດແລ້ວທຸກຄົນ ເມືອກັນຢູ່ຫ້າຄົນເນາະ ທີມງານເຮົາ ພານຮຽງ ພານໃຫຍ່ ພານກະປູ ພານມອງ ບ່າວອູດຽງ ເມືອເບິດ. ເອົາ ຍັງແຕ່ນາຍພານສາມຄົນ ຫຼືວ່າຊິໃສ່ມອງຕໍ່ມື້ນີ້ທຸກຄົນເອີຍເນາະ. ມື້ນີ້ກະເປັນມື້ລົງມືເອງ ໃສ່ມອງກັບຫົວໜ້າໃຫຍ່ຫັ້ນແຫຼະ. ຫົວໜ້າໃຫຍ່ໄປທຸກທີ່ເລີຍ ທຸກເທື່ອເລີຍ ຂາດຫົວໜ້າໃຫຍ່ບໍ່ໄດ້ ໃສ່ມອງນີ້ ຕ້ອງມີຫົວໜ້າໃຫຍ່ໄປໃສ່ມອງ. ໂອ້ ເພື່ອຊິໃສ່ແລ້ວທຸກຄົນເອີຍ ມອງກໍພໍດີສອບໜຶ່ງ ພໍດີເຕັມໆເລີຍ ຍັງບໍ່ທັນເບິດເດ້ ເອົາມາໃສ່. ສ່ວນບ່າວສັນຍາເພິ່ນກໍໄປນັ່ງກົກແຄນະ ເພິ່ນເອົາໄກ່ໄປນຳ. ອີແດງມັນຫຼາຍ ຫຼືວ່າພານແຫຼະທຸກຄົນ ຫຼາຍອີ່ຫຼີ. ມື້ຄືນນີ້ມັນລົງມາຮອດຫາດຊາຍ ມາເບິ່ງທີມງານເຮົານອນຢູ່ທັບເລີຍ. ນ້ອງໝາເຮົາກໍເຫົ່າ ແຕ່ວ່າມັນກໍລົງມາ ມັນມີຮອຍພານສອງໂຕເນາະ ມີບັກເຂົາໂຄ້ງໂຕໜຶ່ງນະ ແລ້ວກໍມີອີກໂຕນ້ອຍໂຕໜຶ່ງ ເຫັນຮອຍມັນ ຫຼືວ່າມັນມາວຽນກິນດອກແຄ ແລ້ວກໍລົງກິນນ້ຳທຸກຄົນເອີຍ. ໂອ້ຍ ບໍ່ໄດ້ໃສ່ເກີບມາ ມີແຕ່ນ້ຳ. ຖືວ່າມອງເຮົາມື້ນີ້ ເຮົາກໍຊິໃສ່ແຕ່ວັງຟົດນີ້ແຫຼະ ວັງໃຫຍ່ໆ ວັງດຽວນີ້ທຸກຄົນເອີຍ ເພາະວ່າເຮົາໄປໃສ່ໄກບໍ່ໄດ້ ຄົນເຮົາຢູ່ບໍ່ຫຼາຍເນາະ. ກໍຊິໃສ່ແລ້ວນີ້ ໂອ້ ຕັ້ງແຕ່ 2 ໂມງເຄິ່ງນີ້ ຈົນຄ່ຳປັບເລີຍແຫຼະທຸກຄົນເອີຍ. ໂອ້ ຖືແຕ່ມອງກໍໜັກກັນນະນີ້. ໜັກອີ່ຫຼີມອງ. ໂອ້ ໄມ້ໄຫຼມາກອງນີ້ ໄຟໄໝ້ຈົນເບິດເລີຍ ໄມ້ໃຫຍ່ໄມ້ນ້ອຍມີເບິດ ໄຫຼມາກອງຢູ່ນີ້. ນ້ຳມັນທັງເດ້ ເພາະວ່າຝັ່ງນັ້ນມັນເປັນຂີ້ຫີນເນາະ ຝັ່ງນີ້ມັນເປັນຂີ້ດິນຊາຍ. ມັນຮົ່ວບໍ່ ມັນຄືລົມ ເປັນຕາໃສ່ໄດ້ຢູ່ບໍ່? ໂອ້ ຕົ້ນຕາບໍ່? ເພື່ອກໍເພື່ອຫົວທຸກຄົນເອີຍ ເບິ່ງ. ໂອ້ຍ ກຳມອງໜ້ອຍບໍ່ກ່ອນ. ໂອ້ຍ ຕາຍ ສະໝໍແຊມຢູ່. ໂອ້ຍ ເອົາຄັກໆເລີຍ. ໂອ້ ມອງໜ້ອຍກ່ອນບໍ່? ວ່າໄດ້ກໍໄດ້ເນາະ ມອງໜ້ອຍ. ເອີ ກູໂລດນະ ພໍລະ ເຮົາມີບ່ອນໃສ່ຫຼາຍ. ຜູກບ່ອນນີ້ບໍ່? ບໍ່ໄດ້ກາງມອງເຫິງແລ້ວເດ້ນີ້. ລອງເບິ່ງ ຢູ່ ຢູ່. ໄປ. ໂອ້ ເອົາມາ ເອົາຂີ້ຊີມາບັດໜ້າກະຢາໃຫ້ລາວ. ໂອ້ ນັ່ງຂັດຕະໝາດໂລດເລີຍໃສ່. ໂອ້ຍ ຍັງບໍ່ທັນອອກຢູ່ບໍ່ນີ້? ກຳລັງໄດ້ສາມຫຼັງທຸກຄົນເອີຍ ຕໍ່ຫຼັງໃຫຍ່ອີກ ຕໍ່ມອງໃຫຍ່ອີກນະ. ລາງໃດຖືກປານວນຈັນວັນເສົາ? ຕິດຄືກັນເນາະ. ກົກຫຍັງວະ? ໄປ ໂອເຄ. ໂອ້ ເອົາລົມບໍ່ແພ້ທຸກຄົນເລີຍ. ເຮືອກໍເຮືອນ້ອຍໆ. ນີ້ກໍຄື ນີ້ ປ່ອຍຕົວໃຫຍ່ລົງແລ້ວບັດນີ້. ອົບ ອໍ ໄປ ມອງໃຫຍ່ກາງຍາກແດ່ ມັນໜັກ ຍາກຜູ້ພາຍເຮືອຫັ້ນແຫຼະ ຜູ້ກາງບໍ່ຄ່ອຍຍາກດອກທຸກຄົນ. ໃສ່ບໍ່ປອມ? ເອົາຈົມເລີຍບໍ່? ຫຶ ເອີ ໂອເຄ ໂອເຄ. ດຽວໆ ຕຸນໄວ້ເດີ ໃສ່ປອມກ່ອນ. ເອີ ເຄື່ອງໃດ ໂອ້ຍ ມັນມາໄດ້ 50 ແມັດແລ້ວເດ້. ຄາວດຽວເລີຍ ນີ້ຈະພາແຫ້ງ. ໄປ ໂອ້ຍ ດຽວໆ ໄປ. ມີແຕ່ມອງເພິ່ນກໍກວຍຢູ່ທຸກຄົນເລີຍເນາະ ມອງພີ່ນ້ອງພວກພາກສີ່ພາກສາມຫວາ ເຂົາເຈົ້າພາກສາມເນາະ ມອງພີ່ນ້ອງພວກພາກສາມເຮົາທຸກຄົນເລີຍເນາະ ເຕັມທີ່ກວຍກັນເດີ. ໂຕນີ້ບໍ່ຖືກປາໃຫຍ່ຫວາ? ຝັ່ງນັ້ນພາກສີ່ ຝັ່ງນາຍພານເອງຝັ່ງນັ້ນ. ມີແຕ່ມອງເບິດແຖວນີ້. ຍັງຈັກຫົວເດລາວກາງ ສອງຫົວນີ້ບໍ່? ເຫັນສອງປ້ອມນີ້ ສອງຫົວເນາະ. ວັງນີ້ມັນຮອດແຕ່ຫັ້ນຕາວະ ມັນຮອດແຕ່ຂີ້ຫີນນີ້ຕາວະ ວັງໃຫຍ່. ຕອນນັ້ນບົນທັບເຮົາເນາະ. ອໍ ຊິເບິດບໍ່ມອງເຮົານີ້? ຊິເບິດຢູ່ບໍ່ມອງເຮົານີ້? ໂອ້ ຝົນລົມ ລົມແຮງຂະໜາດ. ກ່ອນ ໂອ້ຍ ຊ່າງມາເຢັນແທ້ ຈະບໍ່ຢາກຈັບນ້ຳ. ເອົາ ຖືກເລີຍ ມື້ອື່ນເລີຍ. ນີ້ ມອງພໍ່ໃຫຍ່ຫຼຽນກາງຂ້າງໆນີ້ ເອີ ເສຍປຽບເຂົາເລີຍ. ເອົາ ເອົາ ໄປ ບາດນີ້ ໃຫຍ່ທີ່ສຸດນີ້ ທັງໃໝ່ທັງໃຫຍ່ ມອງກໍດີ. ຖືວ່າໃສ່ວັງພົດນີ້ ຄັນວ່າກໍນີ້ ບໍ່ໄດ້ວ່າລົງໝົດເອົາເລີຍທຸກຄົນເອີຍ ມີແຕ່ສີກຢ່າງດຽວ ມັນໝົດບໍ່ເຖິງ. ເອະ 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 ນີ້ ໄປ ໂອ້ຍ ໄປ ອອກແລ້ວ. ໂອເຄ ຕາກໄປແຫ້ງໆໂລດ. ເອົາຈົນຂາວມອງຂາດພຸ້ນ. ໄປ ວາງໄວ້ລະ ແຮງໆ ແຮງໆ. ໂອ້ ປາມັນກໍຢູ່ເຫິນີ້. ເບິ່ງນ້ຳຟົດພຸ້ນທຸກຄົນເອີຍ ສົມຊື່ວ່າມັນຟົດ ຟົດເອີຍ ຟົດປາຫັ້ນແຫຼະ ມັນຟົດຂຶ້ນບົກເບກ ບົກເບກ ບົກເບກ ແຖວປາຍໄມ້ພຸ້ນແມ່ນເບິດ ນີ້ ມັນຟົດ. ໂອ້ຍ ໜາວ ລ່າງລາວຜູກໃສ່ໃສ ຫຼັກຫັ້ນບໍ່ແມ່ນຕິ? ເອົາມອງໃຫຍ່ອີກກ່ອນບາດນີ້. ມອງ 8 ເຊັນບໍ່ໂຕນີ້? ຫ້ອງໂຕນີ້ເຮົາບໍ່ໄດ້ກາງບໍ່? ກຳລັງເອົາມາກາງນີ້ບໍ່? ໂອ້ ຂາດຂະໜາດ. ໄປ ໄປເລີຍ. ໂອ້ຍ ຂ້າມຢູ່ບໍ່ໝ້ອງເຮົານີ້? ຫືມ? ຂ້າມຢູ່ບໍ່? ຂ້າມມັນບໍ່? ຕໍ່ເລີຍ. ດຽວເບິ່ງຄືວ່າງສັ້ນ. ໂອ້ ໝ້ອງໃດໄດ້ 100 ແມັດນີ້. ນີ້ມັນກໍຈັ່ງກະແທກ. ນະ ຫຼັງສຸດທ້າຍບໍ່ໂຕນີ້ ຫວ່າງນີ້? ຍັງອີກຫຼັງໜຶ່ງບໍ່? ໂອ້ ຫວ່າງດຽວເຕັມເລີຍ ມອງເກືອບ 20 ປາຍກວ່າຫົວ ໃສ່ຫວ່າງດຽວເລີຍທຸກຄົນເອີຍ ທັງມອງໃຫຍ່ມອງນ້ອຍ ຈັດໃສ່ນຳກັນເລີຍ. ເບິ່ງກັນມື້ອື່ນເຊົ້າພຸ້ນແຫຼະທຸກຄົນເອີຍ ວ່າຊິເປັນຈັ່ງໃດເນາະ. ມື້ອື່ນຫົວໜ້າທີມວ່າບໍ່ໄດ້ກູ້ເດ້ ມີແຕ່ມາປົດເລີຍ ມີແຕ່ມາຢາມມາສັ່ນເອົາ ມື້ຮືຈັ່ງຊິກູ້ບາດດຽວ. ຮະ ເຮັດສູດພໍ່ໃຫຍ່ດຽນເນາະ ບ້ານພູຝ້າຍບໍ່ພໍ່ໃຫຍ່ດຽນ ເໜືອຫ້ວຍມື່ນທົ່ງປາງ ບ້ານບຸດທະພານ. ຍັງລ່າງປະມານຫົກເຈັດອັນນະ ເທິງລ່າງໃຫຍ່ ເທິງລ່າງນ້ອຍເນາະ. ເຮົາຊິໃສ່ກັນຕໍ່ທຸກຄົນ ພຸ້ນແຫຼະ ຈົນຮອດທັບເຮົາພຸ້ນ ເຮົາໃສ່ໄປເລື້ອຍໆຢູ່ນະ ຫຼືວ່າມັນເຫຼືອສ່ຳໃດກະປາສ່ຳນັ້ນເນາະ. ຫົວໜ້າທີມພາຍເຮືອໃສ່ລົມ ລົມກະລົມກະເດຍກະເລາະ ໂອ້ ສົບແຕກເບິດ ລົມກະດີ. ຕອນນີ້ກະປະມານໄດ້ 5 ໂມງແລ້ວນະ ຕອນນີ້ເວລາໃສ່ຕັ້ງແຕ່ 2 ໂມງເຄິ່ງ ເກືອບ 5 ໂມງທັບເລີຍ. ໃສ່ຫົວນ້ອຍບໍ່? ໂອເຄ ໂອເຄ. ເອົາ ຈັກຊິຈື່ບໍ່ຈື່ ມອງນີ້ຫຼາຍອີ່ຫຼີ ບາງຫົວກໍບໍ່ໄດ້ໃສ່ປອມ ບາງຫົວກໍໃສ່ປອມ. ສ່ວນມາກກໍຈະບໍ່ໄດ້ໃສ່ເດ້ປອມ ເພາະວ່າລອງສູດບໍ່ໄດ້ໃສ່ປອມເບິ່ງ ມັນຊິຖືກຫຼືບໍ່ຖືກ. ມື້ນີ້ເປັນຄົນລົງມືມາກາງມອງເອງຫຼາຍມື້ນີ້ ແຕ່ລະມື້ຫັ້ນມີແຕ່ຂຶ້ນເທິງ. ຫາເລາະເທິງພຸ້ນ. ອຶບ ອຶບ ໂອ້ຍ ດຽວໆ ອັນນີ້ກໍ ນີ້ຄືຫົວສຸດທ້າຍທຸກຄົນເອີຍ. ບາດນີ້ເບິດ ບາດນີ້ ຍັງແຕ່ມອງໃຫຍ່ຫັ້ນແຫຼະ ມັນບໍ່ມີບ່ອນໃສ່. ມັນວ່າງດຽວເນາະ. ໄປ ໄດ້ຮຽບຮ້ອຍເດີ. ລ້າງບໍ່ຊົງຊິຖືກດອກ ມັນແຂງຫຼາຍ ມອງຫົວນີ້. ເອົາໃສ່ມັນໄປ ເຮົາບໍ່ເຫັນປານຳນ້ຳ ຫາມັນມາຖືກກໍມີ. ໃນນ້ຳມີປາ ໃນນາມີເຂົ້າ ນີ້ແຫຼະ ເພິ່ນວ່າ. ເອີຍ ມອງໃຫຍ່ເລີຍໂຕນີ້ 8 ເຊັນບໍ່ຈັກ 8 ເຊັນໃນມອງຫົວນີ້. ໃສ່ໆ ແລ້ວບັດ ໂອ້ຍ ປວດຍ່ຽວຈົນເຈັບທ້ອງເນາະ. ນີ້ ໃສ່ລະ ກິນນະ. ໃສ່ລະໄກ່ ໄກ່ໄປແລ້ວບໍ່ຈັກ. ເອີ ໃສ່ເສື້ອເນາະ ເສື້ອມັນຈັງ ບໍ່ທັນໄດ້ເຮັດເສື້ອໃຫ້ລາວຊ້ຳ. ຮຽບຮ້ອຍທຸກຄົນ ບັດນີ້ປະມານ 5 ໂມງເຄິ່ງນະ ແລ້ວເນາະ ເກືອບຊິໄດ້ 6 ໂມງແລ້ວແຫຼະທຸກຄົນເອີຍ. ໂອ້ ຕັ້ງແຕ່ 2 ໂມງເຄິ່ງ ກາງໝໍ້ ວ່າເປັນຈັ່ງໃດລະ ຄືບໍ່ໄປ? ຄາຄີນ. ເອີ ເອົາ ຕອນນີ້ເຮົາກະຍັງຢູ່ເຊຄືເກົ່າທຸກຄົນເອີຍເນາະ. ອາກາດເຊົ້າເຢັນໆນະ ຍາມເຊົ້າທຸກຄົນເອີຍ ໜາວກໍພໍໜາວ ນອນກໍຈົນບໍ່ຕື່ນ ເພາະວ່າມັນໜາວແຮງ. ກໍໄຄແນ່ ມັນກໍບໍ່ລົມປານໃດມື້ນີ້ ບໍ່ທັນເຫັນມີລົມເລີຍທຸກຄົນເອີຍເນາະ. ອາກາດຍາມເຊົ້າ ອາຍນ້ຳມັນຈະຂຶ້ນນະ ຍາມເຊົ້ານີ້. ເວັນເລີ່ມສ່ອງແລ້ວແຫຼະ ຕອນນີ້ກໍປະມານ 7 ໂມງແລ້ວບໍ່ຈັກ ມັນໜາວໂພດທຸກຄົນເອີຍ. ຍັງບໍ່ທັນໄດ້ໄປຢາມມອງສ່ຳໃດນີ້ທຸກຄົນ. ດຽວກິນກະປອກກາເຟແລ້ວພຸ້ນແຫຼະ ຈັ່ງຊິໄປຢາມມອງເຮົາຕໍ່ເນາະ. ຢາມຄືວ່າຢາມມື້ນີ້ກະມີແຕ່ປົດເອົາປາເລີຍມື້ນີ້ ບໍ່ໄດ້ກູ້ມອງ ມື້ອື່ນຈັ່ງຊິກູ້ທຸກຄົນເອີຍ. ເປັນຈັ່ງໃດລະ? ຫົວໜ້າໃຫຍ່ກໍຄຸມເອົາອັນນີ້ອອກຈາກຕົວຈຸກບໍ່ໄດ້. ໂອ້ຍ ມືເປື້ອນເບິດແລ້ວ. ເປື້ອນແລ້ວ ເປື້ອນກະຢາ ເປື້ອນນ້ຳມັນ. ປະໄວ້ຫັ້ນ ດຽວຊິເອົາອອກ. ອາກາດມັນເຢັນຫຼາຍ ນ້ຳມັນໝູນະນີ້ ເຕັມຕຸກນີ້. ຊິເອົາອອກຈາກອັນນີ້ ຈາກກະຕຸກ ແລ້ວກໍຊິເອົາກະຕຸກນີ້ໃສ່ຂີ້ປາທຸກຄົນເອີຍ. ໄປ ບາດນີ້ທຸກຄົນ ກິນກະປອກກາເຟແລ້ວ ລຸຍຕໍ່ບາດນີ້ ລຸຍໜາວນະ. ນີ້ ລົງນ້ຳເຊນວນຄືເກົ່າ ຢາມມອງບາດນີ້. ໂອ້ຍ ເຮີ ຢູ່ສາມຄົນເຫງົາທຸກຄົນເອີຍ. ທີມງານເຮົາເມືອເບິດແລ້ວ ມື້ອື່ນກໍຊິກັບຄືກັນແຫຼະ ບາງທີເນາະ ມື້ອື່ນມື້ຮືນີ້ແຫຼະ. ບາງທີມື້ອື່ນນີ້ກະຊິໄປພັກຖຽງນານ້ອຍເຮົາກ່ອນ ບາງທີ. ນີ້ ເຮືອກະໂຫຼມເພາະເຮືອ ປະໄວ້ຄືນນີ້. ເອີ ຜູ້ດີຂີ່ເຮືອຊ່ຳນີ້ທຸກຄົນເອີຍ ສອງຄົນ ສາມຄົນ ຂີ່ໄດ້ສາມຄົນນະ ເຮືອນີ້ສູງສຸດ. ຫົວໜ້າໃຫຍ່ເພິ່ນກະກຳລັງຊິສານ້ຳເຮືອອອກ. ອ້ຍ ຖືກປາພີອາອີກແລ້ວ. ທີມງານເຮົາເມື່ອວານນີ້ ໄດ້ຍິນພານມອງວ່າໄດ້ໝູໂຕໜຶ່ງ ຈັກໂຕໃຫຍ່ໂຕນ້ອຍ ຊິແມ່ນນ້ອງໝາເຮົາແຫຼະ ທີມງານນັກລ່າ ພານລາຍບໍ່ ພານເກີບບໍ່ ພານທອງເຫຼືອງບໍ່ ໄດ້ຈັ່ງໃດ. ໂອ້ ໂຕນີ້ ຂີ້ເຫຍສ່ຳມາຫຼາຍແທ້ ຂີ້ເຫຍນີ້. ມາທ່ຽວໜ້າບໍ່ໄດ້ເອົາເບັດຝຣັ່ງມານຳຫວາ ສິດປານວນຈັນ ປານວນຈັນຫຼາຍເດ້ ມັນຫາກບໍ່ຖືກໝ່ອງເນາະ. ໂອ້ຍ ໂອ້ຍ ບໍ່ເຫັນຫຸ່ງ. ກົດນີ້ງ່າຍກວ່າເຮົາເອົາຂຶ້ນກົດ ກົດນະ. ແມ່ນແຫຼະ ກົດແລ້ວກໍແລ້ວ. ມີອີກຜູ້ໜຶ່ງມານັ່ງຄົວນຳແຮງຄັກ ຄືເຮົາເຮັດປີກາຍ. ຍັງເປັນເບິດໄດ໋. ໂອ້ຍ ໃສລະໝູໂຕ ຄືບໍ່ມາຖືກ ຖືກໂຕດຽວນີ້ບໍ່? ປາອັນນີ້ກໍຫຼາຍແທ້ ປາພີອາຍນີ້. ຫຶ ນັ້ນເດ້ເຈົ້າ ນັ່ງເຫັນປະຈາດ. ໂອ້ ກໍຫຍັງເດນີ້ ໂອ້ ປະຈາດ. ອອກເລີຍ ປາເອົາໄປເກາະ. ໂອ້ ມານີ້ຄືໜາວແທ້ວະ. ຄັນປາຈາດນີ້ໄປເປັນໝູ່ເນາະ ປາຈາດນີ້. ພານສຳບາຍເພິ່ນເອົາຂີ້ມັນເມືອເດ້ປາຈາດ. ທີມງານເຮົາບໍ່ໄດ້ເອົາຂີ້ປາຈາດ. ໂອ້ຍ ເມືອຝາກຂອງຝາກຂອງຕ້ອນແມ່ເຖົ້າເພິ່ນວ່າເດ້. ປາຈາດໄປເປັນໝູ່ເດີ. ຄັນເຮົາແຊ່ແຕ່ປານີ້ມັນຮູ້ຈັກ. ເອົ້າ ນີ້ປາກົດ ກົດນ້ອຍ. ໂອ້ຍ ເພື່ອຊິແລ້ວເກືອບ 10 ໂມງ ຮູ້ຈັກເຮົາ. ໂອ້ຍ ປວດເດ້ບັດນີ້ ເຈີອາວຸດປາຂີ້ເຫຍໃສ່ແລ້ວ. ໂອ້ ໂດນສອງໂຕ. ປະຈາດ. ອຶບ ເຫັນບໍ່ ບ່າວສັນຍາ? ຄັນເຫັນກະພາຍກັບໄປເອົາລາວໂລດ ລາວມາສານຳເຮືອ. ງວດຊິມາແມ່ທັບກຸ້ງມານຳບໍ່ຈັກ ງວດຊິມາ ຄືວ່າມັນບໍ່ຫຼາຍ. ໂອ້ ນີ້ເດ້ນີ້ ໂອ້ ມາທາງນີ້ຖືກເລີຍ ພໍໄດ້ປົດຢູ່ ມາທາງທ້າຍມັນນີ້. ມັນຖືກ ມັນຖືກ ມີຄອນນີ້ຫຼອກ ມັນຖືກ. ຫຶ? ມື້ອື່ນນີ້ຊິໄດ້ກູ້ມອງຕັ້ງແຕ່ຕີ 4 ພຸ້ນແຫຼະ. ຄືວ່າແລ້ວ ເຮົາຊິໄປນອນຖຽງເຮົາຄືເກົ່າເນາະ. ໄປນອນຖຽງແລ້ວຄືນໜຶ່ງ. ສ່ວນບ່າວຫຍ້າໄປຂຶ້ນຫຼິ້ນອັນນັ້ນອີກ ຂຶ້ນຫຼິ້ນໜັງອາເລົາອີກ. ຮະ? ໃຊ່ເລີຍ ຈົມເລີຍ. ອຸ້ຍ ຖືກປາໃຫຍ່. ຫຶ? ໝູນໄປໃສ? ນີ້ແຫຼະ ຕົວດຽວນີ້ກໍພໍແລ້ວ. ນີ້ ເອົາຕົວດຽວນີ້. ໂອ້ ປາຂີ້ເຫຍຖືກຢູ່ເຫງົາພຸ້ນຕົວໜຶ່ງ. ນີ້ ໂອ້ ປາຕົວນີ້ໃຫຍ່ກວ່າໝ້ອງ. ໃຫຍ່ກວ່າໝ້ອງ. ໃຫຍ່ກວ່າໝ້ອງ. ບອກແນວໃດ? ລາວຊິ ນີ້ ນີ້ ໜ້ອຍ ເອົາ ຮ້ອຍ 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 ຮ້ອຍ. ນີ້ ນີ້ ຮ້ອຍ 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 ຮ້ອຍ. ເອີຍ ນີ້ ມີແຕ່ປາແຊບໆ ໄດ໋ທຸກຄົນເອີຍ. ໝູນມັນທຳໝໍຫຼອກ ສອງໜ່ວຍຜູ້ ສ່ຳເມືອທັງໜອງແຕ້ໂລດແຫຼະ ຄຳໂລນ. ແມ່ນແຫຼະ. ແມ່ນຫັ້ນແຫຼະ. ປາແລ້ວຖືກນີ້ ເກາະ ປາຈາດເອົາໄປເກາະ. ໂອ້ ເກາະອີ່ຫຍັງວະ ດຶງບໍ່? ໂອ້ ດີທຸກຄົນເອີຍ ມັນເກາະຈົນດຶງເອົາ. ໂອ້ ປົກໃຫຍ່ ບໍ່ໄດ້ເຫັນປາປົກເຫິງເຕີບແລ້ວເດ້ນີ້ ໃຫຍ່ໂຕນີ້ ແຕ່ຄາວແຕ່ກີ້ ໂອ້ ໄປມຸດຍິງຢູ່ບ້ານນີ້ ມີແຕ່ໂຕໃຫຍ່ໆ ໝູ່ປາປົກ ປາປົກເນາະ ໃສ່ລ້ານກໍຖືກດີປາປົກ. ໂອ້ ຖືກແດດມີແຮງເດ້ບັດນີ້. ພັນຄັກພັນແນ່ເນາະ. ມອງເຮົາແລ້ວບໍ່ຈັກ. ໂອ້ ບໍ່ຈັກ. ເອົາຕົວນີ້ກ່ອນ. ມັນຖືກຕຳຫຼາຍບໍ່ເຫັນວະ. ກ້ອງດື້ນີ້ມັນບໍ່ໄກຕາວະ ກ້ອງດື້ໜ້າລັດ. ສະເພາະໄດ້ຍິນສຽງລົດເນາະ. ໂອ້ຍ ຍັງໄດ້ກິນປາໃນໝໍ້. ວ່ານີ້ຄືຊິຄືໆ ວ່າ. ຍັງລັງຢູ່ ແຕ່ຫົວຂຽງບໍ່ຈັກ ແຕ່ຫົວດີ. ຢ່າວ່າເພິ່ນຊິລົງມາກິນນ້ຳ. ໂອ້ຍ ຖືກແດດແລ້ວມີແຮງເດ້. ໂອ້ ຖືກແດດຈັ່ງໄຄແດ່ທຸກຄົນເອີຍ ສັງກະເຢັນເຢັນ ໜາວກໍພໍໜາວ. ມີແຕ່ປາອັນນີ້ຫຼາຍ. ຫ້ວຍ ມັນໂຕໃຫຍ່ແທ້ໂຕນີ້ ປາອີ່ຫຍັງ? ໂອ້ ປານົກເຂົາ. ທາງບ້ານເຂົາເອີ້ນປານົກເຂົາເລີຍ. ພັນຈັ່ງໃດນະ? ບໍ່ແມ່ນບໍ່? ໄປຖືກຈັ່ງໃດເທີ ມາສອດແນວນີ້ ເມົາໃຫຍ່ຄືວ່າໄປຖືກ ຫົວ ຢ່າວ່າຊິເອົາ 3 ໂລ ໝຶກ 3 ໂລ. 5 ໂລ. ນຶກວ່າຕາຍ. ເພິ່ນນຶກວ່າເພິ່ນຕາຍ. ໂອ້ ມັນຖືກຈົນພັນເຂົ້າກັນ. ໂຕໃຫຍ່ໆເດ້ ຢ່າປະໝາດ ມອງຂາດເດ້ ຕຸນໄວ້ເດີ ມອງມັນຍານ. ມັນຄື ແມ່ນບໍ່? ແມ່ນດີ. ຖືກແນວນີ້ກໍໄຄຢູ່ດອກ. ປາຢູ່ໃສອີກລະ? ມອງມັນເກີນນະ. ມາ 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 ປາຫຍັງ? ປາປາກ ບໍ່ແມ່ນປາຈາດ. ຂີ້ປານວນຈັນຫວານເຮົາເຮັດຈັ່ງໃດວະ? ຄືບໍ່ເຫັນ. ໂອ້ ໜັງນີ້ຄັກຢູ່ໃດ ວ່ານີ້ພໍລຸ້ນ ຢ່າປະໝາດມອງຂາດໄດ້ເດີ ຈັກຈັ່ງຊິຈີກມັນຂາດເບິດ ຈັກກໍວ່າດີ. ຈີກມັນຂາດເບິດ ນີ້ ຫົວດີໆ ບໍ່ຖືກ ມາຖືກຫົວຂາດ ກໍໂຕໃຫຍ່ພ້ອມຢູ່ເດ້ນີ້ ຫຼືວ່າປາມັນທ່ຽວປ່ອງນີ້. ໂອ້ ໃຫຍ່ອີ່ຫຼີປາຈາດໂຕນີ້. ປົດແລ້ວຈັ່ງຊິອັນນັ້ນບາດດຽວ ແປງບາດດຽວ. ຖືກແນວນີ້ເບິດນີ້ ກະສອບນີ້ຄັກກວ່າເດ້. ໂອ້ ປາຕອງ. ຈັ່ງໃດກໍຊ່າງ ເຮົາໄດ້ບັກ 5 ໂລນະ ນີ້ ຖືວ່າຄັກ ໝັ້ນໃຈແລ້ວ ເຮົາໄດ້ບັກໃຫຍ່ແລ້ວ ໄດ້ແລ້ວ 5 ໂລເນາະ. ຈົນໜັກຄຶກໆ ນຶກວ່າແຕ່ປາຕາຍ ຫຼອກຕາອີກ. ໄຂ່ບໍ່ຍາມ? ເປັນນຳກາງຍານບໍ່ຈຳ ມັນຈັ່ງຖືກ ມັນລົງຮອດດິນ. ເດ້ ເກັດ ເກັດ. ມັນຍາກນະ ມັນໄປກອງກັນ. ອີ່ ຫຼັງນີ້ຍານກວ່າໝູ່ ຖືກກວ່າໝູ່ອີກ. ແມ່ນເບິດປ່າຜຸຢູ່. ນີ້ກໍປ່າ. ລອງຖິ້ມມັນໄວ້ເບິ່ງຈັກມື້ໜຶ່ງ ໂຕຍານ ຖືກອີກມື້ອື່ນມັນເປັນນຳຍານໂລດ. ນີ້ມີແຕ່ປາໃຫຍ່ໆ ໃຫຍ່ໆ ປາໃຫຍ່ມັນໄປເລິກເລີຍເດີ. ຕົກ. ຕອນນີ້ເຮົາກະຢາມມອງມາໄດ້ເຄິ່ງໜຶ່ງແລ້ວນະທຸກຄົນເນາະ. ເຮົາກະກຳລັງໄດ້ຫຼາຍເຕີບທຸກຄົນເອີຍເນາະ. ຍັງອີກເຄິ່ງໜຶ່ງເຮົາຍັງບໍ່ທັນຢາມທຸກຄົນເອີຍ. ແຕ່ວ່ານວນຈັນນີ້ເຮົາໄດ້ໂຕໜຶ່ງມາແລ້ວເດ້ທຸກຄົນເນາະ. EP 1 ເຮົາກະຊິປິດໄວ້ພຽງເທົ່ານີ້ນະ. ລໍຕິດຕາມ EP 2 ນະທຸກຄົນເນາະ. ຄືວ່າຢາມມອງຕໍ່ແຫຼະທຸກຄົນ.